ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ວັນທີ 31 ເດືອນທັນວາ ປີ 2022 ເດີ ເປັນມື້ເຄົ້າດາວເນາະ. ຖ້າວ່າຄົນປົກກະຕິເນາະ ເຂົາຈະໄປເຄົ້າດາວຢູ່ຕາມເທັກບາ ຮ້ານເຫຼົ້າຮ້ານເບຍ ແຕ່ສຳລັບເຮົາເນາະ ຄືຄົນປ່າຕ້ອງຢູ່ປ່າແບບນີ້ເນາະ. ມື້ນີ້ຄືເຮົາມາເຄົ້າດາວກັນ ພາສາວຄູມາເຄົ້າດາວກັນເດີ. ອັນນີ້ຄືປີທີສອງທີ່ເຮົາເຄົ້າດາວນຳກັນແມ່ນບໍ່? ບໍ່ແນ່ໃຈ ປີກາຍຄືວ່າບໍ່ໄດ້ຢູ່ນຳກັນ. ບໍ່. ນີ້ຄືປີແລກເນາະຂອງເຮົາທີ່ມາເຄົ້າດາວນຳກັນເດີ. ນອກຈາກສາວຄູແລ້ວກໍເຮົາ ແລ້ວກໍຍັງມີນີ້ ລູກສາວເຮົາມານຳ ຕຸລີ. ໂອເຄ ມື້ນີ້ເຮົາມາກາງເຕັນຢູ່ປ່າຊິວໆ ແລ້ວກໍຊິເຮັດອາຫານຫຍັງກິນໃຫ້ພີ່ເລີຍທຸກຄົນ. ຕອນນີ້ເຮົາກໍ່ໄຟເປັນທີ່ລຽບຮ້ອຍແລ້ວນີ້ ຄວາມໂຣແມນຕິກແບບວ່າສະໄຕບ້ານໆ ສະໄຕຄົນປ່າກໍປະມານນີ້ແຫຼະທຸກຄົນ. ໂອເຄ ຕອນນີ້ດັງໄຟແລ້ວກໍຊິໃຫ້ສາວຄູເຮັດເຂົ້າຫຼາມກິນເນາະ ແລ້ວກໍເຮັດຫຼາຍໆຢ່າງຢູ່ນີ້ ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ. ໄປກັນເລີຍ ຈູ້. ນີ້ ຕອນນີ້ເຮົາຊິມາໜຶ້ງເຂົ້າຢູ່ບັ້ງໄມ້ໄຜ່ກັນເດີທຸກຄົນ. ໄມ້ໄຜ່ ນີ້ຄືເຂົ້າຫຼາມເດີ ວິຖີເຂົ້າຫຼາມເນາະ. ກ່ອນອື່ນເລີຍເຮົາຕ້ອງເອົາໃບຕອງຫໍ່. ໂອ້ ບັນຍາກາດຕ້ອງບອກວ່າໂຄດເລີຍ. ໂອ້ຍ ມີໄຟ ມີສາຍນ້ຳ ເຫັນບໍ່? ໂຣແມນຕິກຄັກ. ປົກກະຕິຄົນອື່ນນີ້ໄປອັນນັ້ນໄດ໋ເນາະ ເຂົ້າຮ້ານເຂົ້າເບຍ ເຂົ້າຜັບເຂົ້າບາ ແຕ່ວ່າເຮົາຕ້ອງໄປສາຍນີ້ ສາຍນີ້ເທົ່ານັ້ນ. ມັກຄວາມສະຫງົບເນາະ. ເປັນມື້ສຸດທ້າຍຂອງປີເນາະ ເຮົາຊິມາຢູ່ນຳກັນແບບວ່າ ແບບນີ້ແຫຼະເນາະ ສ້າງຄວາມຊົງຈຳໄປນຳກັນ ສ້າງຄວາມຊົງຈຳດີໆໄວ້ໃນປີ 2022 ແລ້ວເຮົາຈະຄິດເຖິງມັນ ຊ່ວງເວລານີ້ເນາະ ເມື່ອເວລາຜ່ານໄປ ເຮົາຄ່ອຍມາຍ້ອນດູຕອນເຖົ້າ ເມື່ອມີລູກມີຫຼານຄ່ອຍກັບມາເບິ່ງຍ້ອນຫຼັງກໍໄດ້. ນີ້ ອັນນີ້ຈະເປັນເຂົ້າກາມເດີ ອັນນີ້ເຂົ້າໃໝ່ໆເດ້ ເຂົ້າໃໝ່ໆ ເຂົ້າໄຮ່ຂອງ ເຂົ້າໄຮ່ ເຂົ້າໄຮ່ ເຂົ້າກຳ. ເປັນ ເບິ່ງເຂົ້າຫຼາມຂອງເຮົາຕອນນີ້ໜ້າຈະ ນ້ຳມັນຈະແຫ້ງແລ້ວແຫຼະ. ຖ້າວ່ານ້ຳມັນແຫ້ງແລ້ວ ເຮົາຕ້ອງໄດ້ເອົາໄຟລົງໜ້ອຍໜຶ່ງ. ນີ້ເດີ ບໍ່ແຫ້ງເທື່ອ ຟົດດ້ວຍຫວາ? ກຳລັງຟົດຢູ່. ໂອ້ ໂອເຄ ທຸກຄົນ ຕອນນີ້ເຂົ້າຫຼາມຂອງເຮົາໜ້າຈະສຸກແລ້ວແຫຼະ ຈົນໄໝ້ໝົດແລ້ວ. ຢ້ານບໍ່ສຸກ ຈົນໄໝ້ໝົດແລ້ວ. ເອົາປະ ມັນເຢັນກ່ອນ ຄ່ອຍຜ່າເອົາທີຫຼັງ. ຕອນນີ້ຄືເຮົາຊິຕົ້ມໝີ່ ມາປ່າ ຄືມື້ເຄົ້າດາວແບບນີ້ ເຮົາບໍ່ຢາກລົບກວນທຳມະຊາດເນາະ. ມື້ແບບວ່າມື້ປີໃໝ່ ມື້ອັນສົ່ງທ້າຍປີເກົ່າ ຊິຕ້ອນຮັບປີໃໝ່ຫັ້ນນະ ກໍເລີຍວ່າເຮົາກຽມອາຫານມາແຕ່ບ້ານໝົດ ຕັ້ງໃຈມາເຄົ້າດາວໂດຍສະເພາະເລີຍ. ເຮົາຊິລົບກວນທຳມະຊາດໃຫ້ໜ້ອຍທີ່ສຸດ. ມີແຕ່ມານອນ. ເຄົ້າດາວ ເຄົ້າດາວ. ຕອນນີ້ເຮົາຕົ້ມມາມ່າກັນ ຕົ້ມມາມ່າ. ນີ້ ກຽມພ້ອມທຸກຢ່າງມື້ນີ້ນະ. ປົກກະຕິເຮົາຈະເພິ່ງພາທຳມະຊາດຫຼາຍແລ້ວຫັ້ນນະ ກໍເລີຍວ່າປ່ຽນບັນຍາກາດເນາະ ສັກຄູ່ເນາະ. ເຄົ້າດາວ ເຄົ້າດາວ ເຄົ້າດາວປີແລກນຳກັນ. 2 ປີກ່ອນຫັ້ນເຮົາບໍ່ໄດ້ຢູ່ນຳກັນ ເນື່ອງຈາກວ່າຕ່າງຄົນຕ່າງມີພາລະ. ໂອ້ ກຳເລີຍ. ເຮົາຕົ້ມມາມ່າກັນເດີ. ນີ້ບັນຍາກາດເນາະ ປະມານນີ້ແຫຼະ. ບໍ່ແນ່ໃຈວ່າທາງເມືອງພຸ້ນຈະເປັນຈັ່ງໃດເນາະ ເມົາເຫຼົ້າເມົາເບຍແລ້ວບໍ່? ເຮົາບໍ່ໄດ້ກຽມເຫຼົ້າ ກຽມເບຍແມ່ນຫຍັງ ມາແບບວ່າ ມາສູດອາກາດເນາະ ມາແບບວ່າ ດື່ມດ່ຳກັບບັນຍາກາດຢູ່ປ່າເລີຍເນາະ ສຸດໆເລີຍ. ໂອເຄ ຕອນນີ້ນີ້ ໂຕນ້ອຍນີ້ກຳລັງຢາກກິນເຂົ້າແລ້ວ ຫິວນອນ ຢາກນອນເນາະ ແຕ່ວ່າຕ້ອງແຂ່ງກັບເວລາໜ້ອຍໜຶ່ງ. ນີ້ ມາມ່າຂອງເຮົາສຸກແລ້ວເດີ. ເຮົາເອົາໄຂ່ໃສ່ນຳ ແລ້ວກະຜັກຫອມຫຼາຍກວ່ານີ້ອີກ ຄວາມຫຼາຍ ເຮົາເກັບມາຢູ່ສວນເຮົາ. ນີ້ ຕົວນີ້ເອົາລົງໄປ ແຊບຢູ່ເດີ ໃສ່ຜັກຫອມ. ແລະພວກເຮົາກໍຊິໄດ້ອາຫານໜ້າຕາແບບນີ້ອອກມາເດີ ນີ້. ອາຫານໄຮໂຊອະ ອາຫານໄຮໂຊໃດ ເພາະວ່າມັນແພງອີ່ຫຼີຊ່ວງນີ້. ຫໍ່ໜຶ່ງກໍ ໂອ້ ຕັ້ງຫຼາຍບາດ 5 ບາດເຮົາຊື້ມາແລ້ວ. ເຂົ້າຫຼາມເຮົາ ໄໝ້ໝົດ ໄໝ້ຢູ່ນອກຊື່ ກິນໄດ້ຢູ່ຕິ? ກໍແບບນີ້ແຫຼະ ປົກກະຕິກໍ ຄັນບໍ່ໄໝ້ຢູ່ນອກດີໆ ມັນບໍ່ສຸກ. ໂອ້ ຫອມ ເຂົ້າໄໝ້ເດ້ອັນນີ້. ໂອ້ ຫອມ ຫອມ ມາພີ້ ຫອມ. ນີ້ຈະເປັນເຂົ້າໄໝ້ ມັນຄິດວ່າເຂົ້າຕົກ. ອຸ້ຍ ໂອ້ ຫອມ ຫອມ ເຮັດເຂົ້າຕົ້ມກິນຄືແຊບ ຫອມ. ເຮົາໃສ່ນ້ຳຫຼາຍໂພດພີ່ນ້ອງເອີຍ. ໂອ້ ໂອເຄ ອໍ ຄືຈະແຊບແທ້ວ່າ ຫອມອີ່ຫຼີ. ໂອ້ ໂອ້ ເຂົ້າໄໝ້ເດ້ ແລ້ວກໍຫອມແບບ ໂອ້ ນີ້ຄື ຫິວເລີຍ ການຕ້ອນຮັບປີໃໝ່ຂອງເຮົາ. ຕຸລີໂອ ຕຸລີຫິວເຂົ້າແຮງແລ້ວ ຢາກນອນ. ເພິ່ນວ່າມາເຂົ້າດາວ ຕຸລີຄືວ່າຢາກນອນ. ພໍກິນຢູ່ເນາະ. ຊ່ຳຊິກິນ ຊ່ຳຊິກິນ. ແລະໃນທີ່ສຸດອາຫານຂອງເຮົາກໍສຸກແລ້ວພີ່ນ້ອງເອີຍ. ນີ້ລອງຣີວິວເບິ່ງມີຫຍັງເຂົ້າຄູນີ້. ນີ້ ອັນນີ້ຫຼັກໆເລີຍກໍຈະເປັນອັນເຂົ້າກຳ ເຂົ້າກຳ ເປັນເຂົ້າໄໝ້ແລ້ວກໍຫອມໆ ແຊບໆ. ນີ້ ອັນນີ້ຄືຕົ້ມມາມ່າ ໃສ່ໄຂ່ ໃສ່ຫອມ ແລ້ວກໍໃສ່ຍອດຖົ່ວນ້ອຍ. ນີ້ປະມານນີ້ເດີ ອາຫານຂອງເຮົາ. ມາກິນເຂົ້າຢູ່ປ່າ ທ່າມກາງບັນຍາກາດຢູ່ພູຢູ່ປ່ານີ້ ເຮົາປະດັບປະດາ ມີສາຍນ້ຳ ໃຫ້ມັນເໝາະສົມກັບມື້ເຂົ້າດາວ ເຫັນບໍ່? ຂອງແທ້ເດີນີ້ ຂອງແທ້ເດີ ໂຣແມນຕິກມາກ. ອັນນີ້ຄືເຕັນ ຂອບໃຈເຕັນທີ່ຝາກມາແຕ່ປີກາຍ ຂອງ ແມ່ນ ຜູ້ໃດ ຂອງອັນພໍ່ ຢູ່ອັນໄທ ເຂົາເຈົ້າຝາກມາໃຫ້. ຢູ່ຈັງຫວັດໃດ? ຢູ່ຈັງຫວັດ ບໍ່ຄ່ອຍຈື່ແລ້ວດຽວນີ້ນະ ເພາະວ່າຝາກມາແຕ່ປີກາຍ ຝາກມາແຕ່ປີກາຍ ແຕ່ເຮົາໄດ້ມາໃຊ້ ອັນນັ້ນແຊັດມາຢູ່. ຂອບໃຈເດີ ໄດ້ໃຊ້ລະ ໄດ້ໃຊ້ແລ້ວ. ນີ້ເປັນໃຊ້ຄັ້ງແລກຂອງເຮົາເລີຍ ເຕັນໃຫຍ່ແຮງ ແລ້ວກໍດີຢູ່ ແບບຄືເຮືອນເລີຍຫັ້ນນະ ເນາະ ສະບາຍ ສະບາຍສຸດໆເລີຍ. ໂອເຄ ນີ້ຕອນນີ້ຄືເຮົາກໍຊິກິນເຂົ້າກັນລະເດີ ກິນເຂົ້າກັນ ເປັນອີ່ຫຍັງ ເປັນການທີ່ຕ້ອນຮັບປີໃໝ່ທີ່ດີທີ່ສຸດສຳລັບເຮົາ. ໂອເຄ ກໍຄືມີ ມີມາມ່າ ຕອນແລກວ່າຊິເອົາໄກ່ມາຕົ້ມເດ້ ແຕ່ວ່າເປັນມື້ດີ ມື້ສັນວັນດີ ບໍ່ເອົາລະ ກິນແບບອັນນີ້ເອົາເນາະ. ລອງຊິມເບິ່ງ ຕຸລີກິນ. ເກືອພໍບໍ່? ບໍ່ຖືກດວງບໍ່? ຫຶ? ປິດ. ອາຫານໄຮໂຊນີ້ຫວ່າ ແຊບ. ຄືຢາກໃຫ້ທຸກຄົນມາສຳຜັດບັນຍາກາດແບບນີ້ເນາະ ມັນວ່າໄດ້ຟີລອີກແບບໜຶ່ງ ຊິວໆ. ຕຸລີບໍ່ມີຕັງ ກິນຍາກ. ເປັນຫຍັງມາລີ? ດອມຍາ ດອມຍາ. ໂອເຄ ທຸກຄົນ ຕອນນີ້ກະໄດ້ເວລາເຄົາດາວກັນແລ້ວເນາະ. ບໍ່ຮູ້ວ່າບ່ອນອື່ນເຂົາເປັນຈັ່ງໃດ ຢູ່ພີ້ເຮົາຢູ່ປ່າເດີເນາະ. ຕອນນີ້ເຮົາຊິນັບຖອຍຫຼັງກັນ ນັບເກົ້າລົງມາ ເກົ້າ ແປດ ເອົາ ນັບໃໝ່ ຊິເກີດແທ້ ເອົາ ມາເບິ່ງ ເອົາ ຕໍ່ໆ ໂອເຄ ທຸກຄົນ ຕອນນີ້ກະໄດ້ເວລາເຄົາດາວກັນແລ້ວເນາະ. ບໍ່ຮູ້ວ່າບ່ອນອື່ນເຂົາເຂົ້າໄປແລ້ວບໍ່ເນາະ. ຕອນນີ້ເຮົາຊິນັບຖອຍຫຼັງກັນເດີ ຊິຮອດ 00 ໂມງແລ້ວເນາະ. ໂອເຄ ເກົ້າ ແປດ ແປດ ເຈັດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ ໜຶ່ງ ໂຢ 2023 ເດີພີ່ນ້ອງເດີ ຢູ່ດີມີແຮງເນາະ. ສະບາຍດີປີໃໝ່ທຸກຄົນເດີ. ຢູ່ປ່າ ຢູ່ປ່າ ເປັນຈັ່ງໃດ ປີນີ້ໄດ້ເຄົາດາວນຳກັນເນາະ. ຄືເຮົາຕ້ອງບອກວ່າເຮົາຄົບກັນມາໄດ້ 3 ປີ ແລ້ວກໍປີທີ 3 ເຮົາຈຶ່ງເປັນຜົວເປັນເມຍກັນເນາະ ຈຶ່ງໄປສູ່ຂໍກັນ. ຄືອັນນີ້ຈະເປັນປີແລກເລີຍທີ່ ໄດ້ມາເຄົາດາວນຳກັນ ໄດ້ມາເຄົາດາວນຳກັນ ແລ້ວກໍຫວັງວ່າປີຕໍ່ໆໄປກໍຊິມີໂອກາດ ຊິໄດ້ເຂົ້າໄປ ຊິໄດ້ເຄົາດາວນຳກັນແບບນີ້ ໄປນຳກັນ ຈົນຮອດມື້ແກ່ເຖົ້າ ຈົນຜົມຫງອກພຸ້ນແຫຼະທຸກຄົນເນາະ. ຫວັງວ່າແຕ່ລະຄົນຊິມີຄວາມສຸກໃນປີໃໝ່ນີ້ເນາະ. ມື້ນີ້ກໍວັນທີ 1 ເດືອນ 1 ເດືອນ 2023 ເນາະ. ນີ້ປີໃໝ່ຟ້າໃໝ່ ຫວັງວ່າຈະພົບແຕ່ສິ່ງດີໆເຂົ້າມາໃນຊີວິດເນາະ. ເຮັດອັນໃດກໍຂໍໃຫ້ສຳເລັດ ບໍ່ວ່າແຕ່ຂ້ອຍ ບໍ່ວ່າແຕ່ເຈົ້າ ບໍ່ວ່າແຕ່ FC ທັງຫຼາຍທັງໝົດເນາະ. ໂອເຄ ຕອນນີ້ເຮົາໄດ້ເວລາເຂົ້ານອນກັນແລ້ວ ເຄົາດາວແລ້ວກໍຊິນອນນະ ເພາະວ່ານາງຕຸລີນອນແລ້ວເນາະ ກາງເຕັນນອນຢູ່ປ່າ. ເຮົາລໍຖ້າເຄົາດາວ ແລ້ວກໍເລີຍອັນນັ້ນ ແລ້ວກໍນັ່ງຜິງໄຟແດ່ເນາະ. ຂໍໃຫ້ທຸກຄົນມີຄວາມສຸກກັບປີໃໝ່ຟ້າໃໝ່ເດີ. ດຽວມື້ອື່ນເຊົ້າເຮົາເຈີກັນໃໝ່ອີກເນາະ. ໂອເຄ ບາຍບາຍ ບາຍບາຍ ມາ ໂຢ ຄິວ. ກິນນ້ຳ. ນີ້ ປີໃໝ່ແລ້ວເດີທຸກຄົນເດີ. ປີໃໝ່ເນາະ ວັນທີ 1 ເດືອນມັງກອນ ປີ 2023. ຕອນນີ້ນີ້ເຮົາມານອນປ່າ ມາເຄົາດາວຢູ່ປ່າ. ປີໃໝ່ນີ້ຂໍໃຫ້ເປັນປີທີ່ດີຂອງທຸກຄົນເລີຍເດີ. ຂໍໃຫ້ມີສຸຂະພາບແຂງແຮງ. ເຮົານອນທ່າມກາງປ່າ ໃສ່ນ້ຳ ມັນບໍ່ມີນ້ຳ. ອຸປະກອນກຽມຄົບພ້ອມເລີຍ ປານວ່າໃຫຍ່ບ້ານ. ແມ່ນ ຕັ້ງໃຈ. ໂອເຄ ດຽວມື້ເຊົ້າເຮົາມາຖ່າຍບັນຍາກາດອີກ. ໂອ້ ປານໃຫຍ່ບ້ານເລີຍ ອຸປະກອນແບບວ່າ ນີ້ ຕົວນ້ອຍຫຼັບແລ້ວ ຫຼັບແຕ່ດົນແລ້ວນີ້. ແບບວ່າໂຄດກວ້າງຕົວນີ້ເນາະ ນອນໄດ້ຫຼາຍ ປານແບບວ່າໃຫຍ່ບ້ານເລີຍນະ. ນີ້ ໄດ້ເວລານອນກັນແລ້ວພີ່ນ້ອງເອີຍ. ລາຕີສະຫວັດ ມາເຈີກັນໃໝ່ເດີ ມື້ອື່ນເຊົ້າເດີ. ບອກລາຫຼາຍຄັ້ງລະ ບາຍບາຍ. ນີ້ ອັນນີ້ກໍຫຼັບແລ້ວ. ສະບາຍດີປີໃໝ່ເນາະ ເປັນວັນແລກຂອງປີ 2023 ເດີ. ຕື່ນມາເມື່ອກີ້ເຮົາກໍຕົ້ມມາມ່າກິນ ຕົ້ມມາມ່າ ຕົ້ມໄຂ່ຫຍັງກິນ ແລ້ວກໍນັ່ງຊິວໆຢູ່ ລໍໃຫ້ອັນແດດອອກໜ້ອຍໜຶ່ງກ່ອນ ເຮົາຈຶ່ງກັບບ້ານ ເພາະວ່າຄ່ອນຂ້າງໜາວຕອນນີ້. ໜາວ ແຕ່ວ່ານຸ່ງເສື້ອສັ້ນຢູ່. ເປັນຈັ່ງໃດສາວຄູ ມື້ແລກກັບການໃຊ້ຊີວິດໃນປີ 2023? ໂອເຄຢູ່. ໂອເຄຢູ່ເນາະ ສົດຊື່ນດີ. ແມ່ນ. ຫຼັບດີຈົນແບບວ່າ ໂອ້ ນອນໄປ 3-4 ຊົ່ວໂມງຈົນລືມຕື່ນ. ນີ້ແຫຼະທຸກຄົນເນາະ ຫວັງວ່າ FC ທຸກຄົນເນາະ ໜ້າຈະມີຄວາມສຸກຄືເໝືອນກັນເນາະ. ຫວັງວ່າປີນີ້ເນາະ ວັນທຳອິດ ວັນແລກຂອງປີ 2023 ນີ້ ຂໍໃຫ້ພົບແຕ່ສິ່ງດີໆເນາະ. ເຮັດແມ່ນຫຍັງກໍໃຫ້ສຳເລັດເດີທຸກຄົນເດີເນາະ. ເຊັ່ນດຽວກັນກັບເຮົາເນາະ ເຮົາກໍຫວັງເຊັ່ນນັ້ນເນາະ ຫວັງບໍ່ເສຍຫາຍ. ກໍ່ໄຟໄວ້ຢູ່ລະ. ຈຸດທີ່ເຮົາກາງເຕັນເນາະ ມີຄົນມາໃສ່ ມາດັກປູ ຖ້າບໍ່ເຫັນເນາະ ຫາບໍ່ເຫັນຕອນເຊົ້ານີ້. ແລ້ວກໍເຮົາມາກາງເຕັນຢູ່ພີ້ ມານອນຢູ່ພີ້ ສົງໄສເຂົາຊິຄິດວ່າເຮົາລັກປູເຂົາກິນແຫຼະ ທີ່ຈິງບໍ່ໄດ້ແທ້. ນີ້ຫາເຫັນມື້ເຊົ້ານີ້ ເຂົາເອົາບັ້ງໄມ້ໄຜ່ ແລ້ວກໍເອົາຂີ້ເຫຼົ້າໃສ່ເນາະ ເວລາມີປູມາ ມັນກໍຈະເຂົ້າໄປໃນຫັ້ນນະ. ນີ້ຄືປົກກະຕິຖ້າວ່າແບບວ່າໜ້າແລ້ງນີ້ ເວລາດັງໄຟຢູ່ປ່າແບບນີ້ເນາະ ໃຫ້ມອດເດີ ແຕ່ວ່າອັນນີ້ຝົນຫາຕົກເຊົາເນາະ ບໍ່ເປັນຫຍັງນະ ໄປທີ່ນີ້ແຫຼະ ໜາວ ໜາວອີ່ຫຼີ. ໂອເຄທຸກຄົນ ເຮົາຈະເລີ່ມຕົ້ນສິ່ງດີໆນຳກັນເນາະ ມີເປົ້າໝາຍມີຫຍັງທີ່ເຮົາບໍ່ທັນໄດ້ເຮັດປີແລ້ວນີ້ ກໍເຮົາຊິສືບຕໍ່ປີນີ້ເນາະ ແລ້ວກໍຊິເລີ່ມວາງແຜນມີຫຍັງ ພາຍໃນ 12 ເດືອນຂອງ 2023 ນີ້ເນາະ ໃຫ້ບັນລຸເປົ້າໝາຍເນາະ. ແບບວ່າກໍບໍ່ເກີນຕົວ ແບບພໍດີ ພໍເໝາະ ພໍເໝາະເບາະ. ແບບວ່າການວາງເປົ້າໝາຍນີ້ ແບບວ່າຄັນວ່າຢາກໃຫ້ມັນເປັນໄປໄດ້ກໍຄື ເອົາແບບວ່າພໍເໝາະເນາະ ບໍ່ໃຫ້ມັນເກີນໃຫຍ່ໄປເນາະ ແບບວ່າເຮັດເທື່ອລະສະເຕັບ ເທື່ອລະສະເຕັບໄປ ມັນຈຶ່ງອັນນັ້ນ. ປີນີ້ຄວາມຫວັງຂອງເຮົາ ເປົ້າໝາຍຂອງເຮົາກໍຄື ເຮົາຊິເຮັດບ້ານເນາະ ແມ່ນບໍ່ສາວຄູ? ອັນອື່ນນີ້ປະໝົດກ່ອນ ປີນີ້ນີ້ຊິເຮັດບ້ານກ່ອນເນາະ. ແຕ່ວ່າໜ້າຈະບໍ່ແລ້ວ ແຕ່ຮອດເດືອນສິງຫາພຸ້ນ ເຮົາຊິຕັດຫຼັງຄາໃຫ້ມັນແລ້ວນະ ຕາມແຜນ. ເຮົາຊິເຮັດໄປເທື່ອນ້ອຍ ເທື່ອນ້ອຍ ເທື່ອນ້ອຍເນາະ. ດຽວເປົ້າໝາຍເຮົາຊິບັນລຸ ຫຼືວ່າບໍ່ບັນລຸກໍເບິ່ງຕໍ່ໄປເນາະ. ໂອເຄ ຂໍໃຫ້ທຸກຄົນມີຄວາມສຸກກັບການໃຊ້ຊີວິດໃນປີ 2023 ເນາະ. ແລ້ວເຮົາຊິໄດ້ເຈີກັນໄປເລື້ອຍໆເນາະ. ຊິກັບບ້ານແລ້ວຕອນນີ້. ສະບາຍດີ. ເປັນຄລິບຊິວໆ ທຸກຄົນ ພັກຜ່ອນ.